ປິໂສ ພະຄະວາ ອະຣະຫັງ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂຣ ປຸລິສະທຳມະສາລະຖິ ສັດທາເທວະມະນຸດສານັງ ພຸດໂທ ພະຄະວາຕິ. ຖືວ່າພຸດທະຄຸນຈົບແລ້ວ ສຳເລັດແລ້ວ ພຸດທະຄຸນ ອາຈານທຳມະຄຸນແລ້ວ ບັດນີ້ເປັນຈັ່ງໃດ ເມື່ອຍຢູ່ບໍ່? ບໍ່ເມື່ອຍເນາະ. ເອົາຕໍ່ເນາະ. ມ່ວນຢູ່ບໍ່? ບໍ່ມ່ວນດອກ ບໍ່ແມ່ນຮ້ອງເພງເນາະ ບໍ່ແມ່ນຮ້ອງເພງ. ສາທຸ ດີເບິດທຸກອົງ ແລ້ວເບິດທຸກອົງເລີຍ. ສຽງດີອົງດຽວ. ອະນຸໂມທະນາເດີ ນຳພະຂາວແມ່ຂາວ ກໍພັກຜ່ອນ 40 ນາທີເນາະ 40 ນາທີ. ພັກຜ່ອນ ປວດແຂ້ງປວດຂາ ຍ່າງຈົງກົມເດີແມ່ຂາວເດີ ຍ່າງຈົງກົມເອົາອີກ ຝຶກກຳມະຖານກາງຄືນ ຝຶກກຳມະຖານກາງຄືນອີກເນາະ. ພະຍາໂຍມເຮົາໄດ້ຝຶກອີກ ຝຶກອີກເນາະ. ພະຍາໂຍມເຮົາ ໃຫ້ພວກເຮົາໄດ້ສຶກສາແຫ່ງຄວາມສາມາດແລ້ວ ສຳລັບພະຂາວແມ່ຂາວ ທີ່ມາປະຕິບັດກຳມະຖານນີ້ ຄືຊິບໍ່ເປັນຫຍັງ ອັນນີ້ຖືກແລ້ວ ຄູບາອາຈານເຮົາກໍຖືກແລ້ວ ບໍ່ຕ້ອງໄປວ່າຕາມທີ່ໃດ. ເອົາ ບັດນີ້ໂຍມເຮົາ ໃຫ້ເຂົາເອົາເດີ ເຮັດເປັນສອນແທ້ເນາະ. ເອົາຄູບາອາຈານເນາະ ທີ່ໂຍມເຮົາຊິບໍ່ໄດ້ນອນເບິດຄືນເນາະ ໂດຍເນາະ. ສັນຍາເພບໍ່? ສະນັ້ນໂຍມເຮົາຈະບໍ່ເປັນໃຈເນາະ ເຖິງວ່າຕັ້ງຈິດຕັ້ງໃຈຕັ້ງໃຈມາເປັນເລື່ອງ. ມາຈຳສິນແດ່ ຫຼືສະເພາະພະ ສຽງແຫບແດ່ເນາະ ຕູ້ອາດຈະບໍ່ໄດ້ຍິນສຽງເຈົ້າຂອງນະ. ຍາດໂຍມຄືຊິໄດ້ຍິນຄັກຊັດເຈນຢູ່ເນາະ ເນາະ. ຕໍ່ໄປຈະໄດ້ມອບອາຈານອົງປະຈຳຂອງທີ່ເປັນຜູ້ສະແດງທຳເທດສະໜາເນາະ ເນາະ. ຄະນະນິມົນມາໜ້ອຍ ໂປດຍາດໂຍມ ທຳເທດສະໜາ ສະແດງທຳ ເປັນຍາດໂຍມ ເພື່ອເພີ່ມພູນສະຕິປັນຍາ ໃຫ້ແກ່ອອກຕົນຍາດໂຍມຜູ້ທີ່ມາຮ່ວມໃນງານເວລາພິເສດສົມໂພດພະພຸດທະຮູບນີ້ ໂດຍສະເພາະເຈົ້າພາບເຈົ້າ